ໃນຕອນບ່າຍຂອງວັນທີ 18 ສິງຫາ 2026 ທີ່ກະຊວງການເງິນ, ທ່ານ ສົມຈິດ ຄຳມົງກຸນ ຫົວໜ້າຫ້ອງການກະຊວງການເງິນ ສປປ ລາວ ພ້ອມດ້ວຍຄະນະກົມກ່ຽວຂ້ອງ ໄດ້ໃຫ້ການຕ້ອນຮັບການມາເຄື່ອນໄຫວເຮັດວຽກຂອງທ່ານ ຟາມ ກວາງຕວນ ຫົວໜ້າກົມແຜນການ ແລະ ການເງິນ ກະຊວງການເງິນ ສສ ຫວຽດນາມ ພ້ອມດ້ວຍຄະນະ. ຈຸດປະສົງຂອງການເຄື່ອນໄຫວໃນຄັ້ງນີ້ ແມ່ນເປັນການຕິດຕາມກວດກາການຈັດຕັ້ງປະຕິບັດ ແລະ ມອບຮັບໂຄງການທີ່ລັດຖະບານ ສສ ຫວຽດນາມ ໄດ້ໃຫ້ການຊ່ວຍເຫຼືອນຳໃຊ້ເຂົ້າໃນການກໍ່ສ້າງພັດທະນາພື້ນຖານໂຄງລ່າງຂອງໂຄງການກໍ່ສ້າງສະຖາບັນເສດຖະກິດການເງິນໄລຍະ 3 ແລະ ພື້ນຖານໂຄງລ່າງຂອງໂຄງການປັບປຸງ ແລະ ຍົກລະດັບໂຮງຮຽນຊັ້ນສູງການເງິນຂອງສະຖາບັນເສດຖະກິດການເງິນສາຂາພາກໃຕ້ ແຂວງຈຳປາສັກ ໃນໄລຍະຜ່ານມາ. ໂອກາດນີ້ ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ສປປ ລາວ ລາຍງານໃຫ້ຮູ້ວ່າ ສາຍພົວພັນການຮ່ວມມືລະຫວ່າງສອງກະຊວງ, ກະຊວງການເງິນ ສປປ ລາວ ແລະ ກະຊວງການເງິນ ສສ ຫວຽດນາມ ຮ່ວມພັດທະນາບັນດາວຽກງານທີ່ສຳຄັນ ແລະ ໄດ້ປະກອບສ່ວນຢ່າງຕັ້ງໜ້າໃນການສະໜັບສະໜູນ ແລະ ຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ ແຕ່ລະໄລຍະ. ປັດຈຸບັນແມ່ນຢູ່ໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນງົບປະມານແຫ່ງລັດໄລຍະ 5 ປີ, ປີ 2026 ຫາ 2030. ພ້ອມນີ້ທ່ານໄດ້ສະແດງຄວາມຊົມເຊີຍຕໍ່ຜົນງານຂອງລັດຖະບານ ກໍຄືກະຊວງການເງິນ ສສ ຫວຽດນາມ ທີ່ໄດ້ໃຫ້ການຊ່ວຍເຫຼືອກະຊວງການເງິນ ສປປ ລາວ ຕະຫຼອດມາ.